ສະບາຍດີທຸກຄົນ, ຄລິບນີ້ຕຸກກໍຈະພາມາເຮັດລູກຊີ້ນໄກ່ກິນແບບແຊບໆເນາະ. ຢ່າງທີ່ເຫັນຢູ່ໃນນີ້ ຕຸກກໍຈະເອົາມາເຮັດເປັນເຂົ້າປຽກ ຫຼືວ່າກວຍຈັບຢວນແບບນີ້ເນາະ, ເຊິ່ງຈະໃຊ້ເປັນລູກຊີ້ນໄກ່ທີ່ວ່າເຮົາເຮັດເອງແຊບໆງ່າຍໆເລີຍທຸກຄົນເນາະ. ອັນນີ້ຢ່າງທີ່ເຫັນນີ້ກໍຄືຈະໃຊ້ເປັນເນື້ອອົກໄກ່ທີ່ວ່າບົດແລ້ວເດີທຸກຄົນເດີ, ເຊິ່ງວ່າອັດຕາສ່ວນທຸກໆຢ່າງທີ່ໃຊ້ເຮັດໃນມື້ນີ້ ຕຸກກໍໄດ້ຂຶ້ນໄວ້ໃຫ້ຢູ່ເທິງໜ້າຈໍເນາະ. ແລະ ແຕ່ວ່າໃນຄລິບນີ້ຫັ້ນ ດຽວຕຸກຈະແປະໄວ້ດ້ານລ່າງຂອງຄລິບອີກເທື່ອໜຶ່ງເນາະ. ຖ້າວ່າຜູ້ໃດຢາກລອງເອົາສູດນີ້ ອັດຕາສ່ວນນີ້ໄປເຮັດ ກໍສາມາດເຂົ້າມາເບິ່ງສູດໄດ້ເນາະ. ຢ່າງທີ່ເຫັນເຄື່ອງປຸງກໍທົ່ວໄປເລີຍ ແປ້ງນົວບໍ ຫຼືວ່າຈະເປັນຂະນໍຜົງ ກະທຽມຜົງ ຫຼືວ່າພິກໄທ ຊີອິ້ວຂາວ ຫຍັງທຸກຢ່າງ ຈະມີທັງຜົງຟູ ແລ້ວກະຈະມີໃນສ່ວນຂອງແປ້ງມັນ ຫຍັງທຸກຢ່າງ ກະຈະອັດຕາສ່ວນຈະຂຶ້ນໃຫ້ຢູ່ດ້ານໜ້າຈໍນີ້ເນາະທຸກຄົນເນາະ. ແຕ່ວ່າດຽວໄປເບິ່ງລະອຽດອີກທີໜຶ່ງ ກໍຄືຈະແປະໄວ້ດ້ານລ່າງຂອງຄລິບນີ້ໃຫ້ເນາະທຸກຄົນເນາະ. ເຊິ່ງຕຸກກໍຈະເທມາລວມທຸກສ່ວນ ເຄື່ອງປຸງຫັ້ນເທລວມກັນແບບນີ້ເລີຍທຸກຄົນ. ແລ້ວກໍຈະມາໃສ່ໃນສ່ວນຂອງນ້ຳສະອາດ ທີ່ໃຊ້ເປັນນ້ຳເຢັນຈັດ ຫຼືວ່ານ້ຳທີ່ເຮົາແຊ່ກັບນ້ຳກ້ອນນະທຸກຄົນ ໄອສ໌ຫັ້ນລົງມາໃສ່ເນາະ. ນີ້ກໍຄືການທີ່ວ່າເຮົາເຮັດແບບນີ້ນະ ເພື່ອວ່າສະດວກເວລາທີ່ວ່າເຮົາໄປຜະສົມລວມກັບຊີ້ນໄກ່ເນາະ ຫຼືວ່າເນື້ອອົກໄກ່ ໃຫ້ມັນກໍຈະໄດ້ແບບ ເຄື່ອງປຸງຈະໄດ້ລະລາຍເຂົ້າກັນດີຢ່າງທົ່ວເຖິງເນາະ. ດຽວຕຸກກໍຈະຄົນໃຫ້ລະລາຍ ແລ້ວກໍຈະເອົາໄປຜະສົມກັບເນື້ອໄກ່ທີ່ວ່າເຮົາຈະເຮັດໃນມື້ນີ້ ຢ່າງທີ່ເຫັນນີ້ເລີຍເນາະ. ດຽວເຮົາຈະເທ ແລ້ວກໍຈະຄຸກເຄົ້າໃຫ້ເຂົ້າກັນທັງໝົດເລີຍເນາະ. ອັນນີ້ເຮົາໃຊ້ມືນວດສ່ວນຜະສົມເຄື່ອງປຸງທຸກຢ່າງໃຫ້ເຂົ້າກັບເນື້ອໄກ່ຊີ້ນະທຸກຄົນ. ເຮົາກໍຈະນວດໃຫ້ຈົນແບບໜຽວໆເຂົ້າກັນດີແບບນີ້ເລີຍເນາະ. ແລ້ວກໍຫຼັງຈາກນັ້ນຕຸກກໍຈະເອົາມາໃສ່ເຄື່ອງມາປັ່ນໃນເຄື່ອງປັ່ນອີກເທື່ອໜຶ່ງທຸກຄົນ, ເຊິ່ງຈະໃຊ້ເປັນເຄື່ອງປັ່ນແບບນີ້ກໍຈະຊ່ວຍແບບທຸ່ນແຮງໄດ້ຫຼາຍ. ແຕ່ຖ້າວ່າຜູ້ໃດທີ່ວ່າບໍ່ມີເຄື່ອງປັ່ນແບບນີ້ ກໍອາດຈະນວດດ້ວຍມື ແຕ່ວ່າກໍຈະໃຊ້ເວລາແດ່ ແລ້ວກໍໃຊ້ແຮງແດ່ເນາະທຸກຄົນເນາະ. ແຕ່ຖ້າວ່າຜູ້ໃດທີ່ວ່າມີເຄື່ອງປັ່ນແບບນີ້ ກໍເອົາມາປັ່ນແບບນີ້ ມັນກໍຈະ ເນື້ອໄກ່ມັນຈະໜຽວ ຈະແຫຼວ ຈະໄດ້ໄວກວ່າ ເຮົາກໍຈະບໍ່ໄດ້ເມື່ອຍແຮງເຮົາແຫຼະເນາະທຸກຄົນເນາະ. ຕຸກກໍຈະຄ່ອຍໆປັ່ນໄປເນາະ. ເຊິ່ງວ່າເຄື່ອງປັ່ນອັນນີ້ກໍພໍ່ບ້ານເພິ່ນຖອຍມາໃຫ້ໃໝ່ເລີຍທຸກຄົນ. ນີ້ກໍເປັນຄັ້ງແລກທີ່ວ່າຕຸກລອງເອົາມາໃຊ້ ລອງເອົາມາເຮັດເບິ່ງເນາະ. ຕຸກກໍຈະມາປັ່ນໃຫ້ຊີ້ນ ໃຫ້ເນື້ອໄກ່ເຮົາຫັ້ນຈົນໜຽວພຸ້ນແຫຼະເນາະທຸກຄົນເນາະ. ດຽວເຮົາຈະຄ່ອຍເຮັດຄ່ອຍເບິ່ງໄປນຳກັນເນາະ. ເຊິ່ງວ່າຕຸກກໍຈະປັ່ນໃຫ້ໜຽວປະມານນີ້ເນາະທຸກຄົນ. ແຕ່ຖ້າວ່າ ອັນນີ້ກໍເປັນຄັ້ງແລກຂອງຕຸກທຸກຄົນທີ່ວ່າລອງເອົາມາໃຊ້ເຄື່ອງປັ່ນເຮັດແບບນີ້ເນາະ. ແຕ່ວ່າຖ້າຜູ້ໃດທີ່ວ່າເຄີຍເຮັດແລ້ວຊີ້ນ ອາດຈະປັ່ນໃຫ້ໜຽວໆແຫຼວກວ່ານີ້ກໍໄດ້ເນາະ. ຕຸກກໍຈະພັກ ປິດໄວ້ແບບນີ້ ແລ້ວກໍຈະໄປພັກໄວ້ຕູ້ເຢັນປະມານ 1 ຊົ່ວໂມງ ກ່ອນທີ່ເຮົາຈະອອກມາບີບມາຄັ້ນເປັນ ມາຕົ້ມເປັນລູກຊີ້ນເນາະ. ອັນນີ້ກໍຫຼັງຈາກທີ່ວ່າເຮົາພັກຄົບ 1 ຊົ່ວໂມງໃນຕູ້ເຢັນ ເຢັນໆແລ້ວນະທຸກຄົນເນາະ, ຕຸກກໍຈະເອົາອອກມາ ມາປັ້ນເປັນຂຶ້ນຮູບມາແລ້ວ. ເຮົາຈະປັ້ນດ້ວຍມືທຸກຄົນ, ອາດຈະມີລູກນ້ອຍລູກໃຫຍ່ບໍ່ງາມປານໃດເນາະ, ແຕ່ຖ້າຜູ້ໃດທີ່ວ່າມີເຄື່ອງບີບເຄື່ອງປັ້ນຫັ້ນ ມັນກໍອາດຈະໄດ້ລູກຊີ້ນທີ່ວ່າເປັນໜ່ວຍເປັນລູກທີ່ວ່າສະໝ່ຳສະເໝີກັນເນາະ. ນີ້ໃນການຕົ້ມກໍຈະໃຊ້ເປັນນ້ຳຮ້ອນ, ນີ້ເຮົາຈະໃຫ້ພໍນ້ຳຮ້ອນໆ ທີ່ເຮົາກໍຈະບີບລູກຊີ້ນລົງໄປຕົ້ມໂລດເດ້ທຸກຄົນ. ເຊິ່ງບໍ່ແນະນຳໃຫ້ໃຊ້ໄຟແບບແຮງໆ ຫຼືວ່າຕົ້ມນ້ຳແບບຟົດແຮງໆ, ມັນຈະເຮັດໃຫ້ລູກຊີ້ນເຮົາມັນແຕກເດ້ທຸກຄົນ. ນີ້ຄ່ອຍໆໃຊ້ເປັນໄຟກາງໄຟອ່ອນແບບນີ້ ແລ້ວກໍຈະຢອດລູກຊີ້ນ ຫຼືວ່າຈະບີບເປັນລູກເປັນໜ່ວຍແບບນີ້ລົງໄປຕົ້ມເນາະທຸກຄົນເນາະ. ເຊິ່ງວ່າຕຸກກໍຈະຄ່ອຍໆບີບໄປຈົນໝົດລູກຊີ້ນທີ່ເຮົາເຮັດມາເນາະ, ເປັນຊີ້ນທີ່ເຮົາປັ້ນມາຫັ້ນ. ອັນນີ້ກະໃນປະລິມານທີ່ຕຸກເຮັດກະ 900 ກວ່າກຣາມ ກະຈະບໍ່ເຖິງກິໂລເນາະທຸກຄົນ, ຍັງໜ້ອຍໜຶ່ງກະຈະເຖິງກິໂລເນາະ. ຊິກະຈະໄດ້ຫຼາຍເຕີບເດ້ທຸກຄົນ, ເຮັດສຳລັບກິນຄອບຄົວນ້ອຍກະປະມານນີ້ກະໄດ້ແລ້ວເນາະ. ຊິຕຸກກະບີບ ຫຼັງຈາກແລ້ວເຮົາກະຈະຄ່ອຍຕົ້ມເປັນໄຟກາງຫັ້ນແຫຼະທຸກຄົນ, ກະມາຄົນມາຕົ້ມຊິກະສັງເກດເບິ່ງ ຖ້າລູກຊີ້ນເຮົາມັນສຸກມັນຫຍັງ ມັນກະຈະຟູໆດອກເນາະ. ໃນການຕົ້ມກະຈະປະມານ 15 ນາທີ ເຊິ່ງໃຊ້ໄຟກາງໄຟອ່ອນໃນການຕົ້ມ ຄ່ອຍຕົ້ມໄປເນາະທຸກຄົນເນາະ. ກໍຈະເຫັນເລີຍ ລູກຊີ້ນເຮົາກໍຈະເດ້ງໆແບບນີ້ແຫຼະທຸກຄົນ ແຕ່ວ່າຕູ້ກໍຈະຄ່ອຍໆຕົ້ມໄປ ເພາະວ່າປະມານ 15 ນາທີປະມານນັ້ນແຫຼະ ເພື່ອວ່າແນ່ໃຈວ່າລູກຊີ້ນເຮົາມັນສຸກແທ້ໆຊີ້ເນາະ. ກໍຈະມາບີບເບິ່ງ ຖ້າວ່າຍັງແບບອ່ອນໆ ແບບນີ້ຫັ້ນນະ ຍັງບໍ່ໄດ້ທຸກຄົນ ແຕ່ຖ້າວ່າລູກຊີ້ນເຮົາມັນບີບແລ້ວມັນແໜ້ນໆເດ້ງໆ ອັນນັ້ນເຖິງຈະໃຊ້ໄດ້ເນາະ. ຕູ້ກໍຈະຕົ້ມໄປອີກໜ້ອຍໜຶ່ງເນາະ. ອັນນີ້ຫຼັງຈາກທີ່ວ່າເຮົາຕົ້ມກັບລູກຊີ້ນເຮົາຫັ້ນສຸກແລ້ວ ຊິກໍຈະມານອກໃນນ້ຳເຢັນ ເຊິ່ງວ່ານ້ຳກໍໃສ່ເປັນນ້ຳເຢັນທຳມະດາ ແລ້ວກໍໃສ່ໃນສ່ວນຂອງນ້ຳກ້ອນນ້ຳແຂງລົງໄປ ເພື່ອວ່າໃຫ້ນ້ຳມັນເຢັນຈັດເລີຍ ເພາະວ່າເຮົາຈະໄດ້ເອົາລູກຊີ້ນນັ້ນລົງໄປນອກໃນນ້ຳເຢັນແບບນີ້ເລີຍເນາະ ປະມານ 2-3 ນາທີ ຊິກໍເອົາຂຶ້ນມາໄດ້ແລ້ວເດີທຸກຄົນເດີ. ອັນນີ້ກໍຫຼັງຈາກເຮົານອກໃນນ້ຳເຢັນປະມານ 3 ນາທີປະມານນັ້ນແຫຼະເນາະ ຕູ້ບໍ່ໄດ້ແຊ່ດົນທຸກຄົນ ກໍຈະຕັກອອກມາພັກໄວ້ໃຫ້ແຫ້ງ ໃຫ້ສະເດັດນ້ຳເນາະ ເພາະວ່າລູກຊີ້ນໃນຕອນນີ້ກໍຍັງປຽກນ້ຳຍັງຢູ່ ແຕ່ຖ້າວ່າເຮົາພັກໃຫ້ສະເດັດນ້ຳໃຫ້ແຫ້ງແລ້ວ ເນື້ອລູກຊີ້ນກໍຈະເດ້ງຈະແໜ້ນຈະຈັບງ່າຍເອງເນາະ. ນີ້ຕູ້ກໍຈະຕັກອອກໃຫ້ໝົດເລີຍ. ອັນນີ້ລູກຊີ້ນໄກ່ທີ່ວ່າໄດ້ອອກມາກໍຈະປະມານນີ້ເນາະທຸກຄົນເນາະ. ດຽວຕູ້ຈະມາປາດທາງໃນໃຫ້ເບິ່ງເນາະ. ນີ້ກໍຢ່າງທີ່ບອກໄປ ເຮົາປັ້ນດ້ວຍມື ມັນກໍອາດຈະບໍ່ໄດ້ແບບລູກງາມປານນັ້ນເນາະ ແບບຈະມີລູກນ້ອຍລູກໃຫຍ່ແດ່ປະມານນັ້ນ ແຕ່ຖ້າຜູ້ໃດມີເຄື່ອງບີບກໍອາດຈະເຮັດໄດ້ງາມກວ່ານີ້ເນາະ. ແຕ່ວ່າອັນນີ້ສູດນີ້ນະທຸກຄົນ ກໍພໍດີເປະເລີຍ ອັດຕາສ່ວນທີ່ໃຫ້ມື້ນີ້ ລູກຊີ້ນນີ້ນະ ເຖິງເຮົາຈະໄປເກັບໃນຕູ້ແຊ່ແຂງແລ້ວເອົາມາຕົ້ມກິນຫັ້ນນະ ຮັບຮອງເລີຍວ່າລູກຊີ້ນບໍ່ແຕກບໍ່ເລະ ຈະແບບໜຽວ ຍັງໜຽວນຸ້ມແບບພໍດີກິນພໍດີແຊບເລີຍເນາະ ອັດຕາສ່ວນທີ່ວ່າຕຸງໃຫ້ໃນມື້ນີ້ເນາະ. ຖ້າວ່າຜູ້ໃດທີ່ຢາກລອງເອົາສູດນີ້ໄປເຮັດກິນເບິ່ງ ກໍລອງເຂົ້າມາເບິ່ງຄລິບນີ້ ເອົາໄປເຮັດກິນຢູ່ບ້ານໄດ້ເບິ່ງ ແບບແຊບໆງ່າຍໆເລີຍທຸກຄົນ. ສຳລັບລູກຊີ້ນໄກ່ມື້ນີ້ເນາະ ກໍຕ້ອງຂອບໃຈທຸກຄົນຫຼາຍໆ ທີ່ວ່າເຂົ້າມາໃຫ້ການຮັບຊົມ ສະໜັບສະໜູນ ຮັບຊົມຄລິບໃຫ້ຕະຫຼອດມາແຫຼະເນາະ. ແລ້ວຈັ່ງໃດເຮົາກໍມາເຈີກັນໃໝ່ໃນຄລິບໜ້າ EP ໜ້າ ວ່າຈະມີຫຍັງມາຕ້ອນມາຝາກ ກໍຢ່າລືມກົດຕິດຕາມ ກົດກະດິ່ງ ກົດຫົວໃຈ ກົດຄອມເມັນ ເພື່ອເປັນກຳລັງໃຈໃຫ້ກັບເຈົ້າຂອງຊ່ອງແດ່ເນາະ. ແລ້ວຈັ່ງໃດເຮົາມາເຈີກັນໃໝ່ໃນຄລິບໜ້າ EP ໜ້າເນາະ.